ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມສວນທຸລຽນໂຊກໄຊ ຫຼັກ 28 ເມືອງປາກຊ່ອງ. ວັນທີ 10 ມິຖຸນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເດີນທາງມາເຄື່ອນໄຫວວຽກງານຢູ່ແຂວງຈຳປາສັກ ແລະ ໄດ້ເຄື່ອນໄຫວຢ້ຽມຢາມສວນທຸລຽນໂຊກໄຊ ບ້ານຫຼັກ 28 ເມືອງປາກຊ່ອງ ໂດຍມີທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ບັນດາທ່ານການນຳພາກລັດຈາກສູນກາງ, ແຂວງ, ເມືອງປາກຊ່ອງ ແລະ ການນຳຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ໄພວັນ ທຳມະວົງ ເຈົ້າຂອງສວນທຸລຽນໂຊກໄຊ ແລະ ທ່ານ ເອລາວັນ ລາດປາກດີ ຄະນະລິເລີ່ມສະມາຄົມທຸລະກິດທຸລຽນລາວ ໄດ້ລາຍງານປະຫວັດຄວາມເປັນມາ ແລະ ສະພາບລວມກ່ຽວກັບການເຮັດສວນປູກທຸລຽນຢູ່ບ້ານຫຼັກ 28 ໂດຍຍົກໃຫ້ເຫັນສະພາບລວມໃນການປູກທຸລຽນເປັນສິນຄ້າຂອງສວນທຸລຽນໂຊກໄຊ ບ້ານຫຼັກ 28 ຍົກໃຫ້ເຫັນເຖິງການຂະຫຍາຍຕົວຂອງພືດເສດຖະກິດ ກໍຄືໝາກທຸລຽນ ທີ່ມີທ່າແຮງໃນການສົ່ງອອກ. ສວນທຸລຽນໂຊກໄຊເປັນຕົວແບບທີ່ດີໃນການປູກທຸລຽນທີ່ໄດ້ມາດຕະຖານ, ສາມາດປະກອບສ່ວນໃນການພັດທະນາເສດຖະກິດ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດສາກົນ. ມີເນື້ອທີ່ 13 ເຮັກຕາ, ມີຕົ້ນທຸລຽນປະມານ 2,000 ຕົ້ນ, ໃນນັ້ນ ພັນໝອນທອງໜຶ່ງ 950 ຕົ້ນ, ພັນມູຊັງຄິງ 10 ຕົ້ນ, ພັນພວງມະນີ 20 ຕົ້ນ, ພັນນົກກະຈິບ 10 ຕົ້ນ, ຜົນຜະລິດສະເລ່ຍ 100 ຫາ 140 ໂຕນຕໍ່ປີ. ປັດຈຸບັນໄດ້ເຂົ້າເປັນສະມາຊິກສະມາຄົມທຸລຽນລາວ ແລະ ມີສັນຍາຊື້ຂາຍກັບບໍລິສັດສົ່ງອອກໄປ ສປ ຈີນ ຢ່າງເປັນຮູບປະທຳ. ດ້ານລາຄາທຸລຽນແມ່ນຂາຍຕາມເກຣດ A, D. ປັດຈຸບັນທົ່ວແຂວງຈຳປາສັກມີເນື້ອທີ່ປູກໝາກທຸລຽນເກືອບ 4,000 ເຮັກຕາ, ຄາດຄະເນຜົນຜະລິດປະມານ 16,730 ໂຕນຕໍ່ປີ. ກຸ່ມບໍລິສັດສົ່ງອອກມີຫົກບໍລິສັດທີ່ຜ່ານການກວດກາຈາກພາສີຈີນເພື່ອກະກຽມສົ່ງອອກ, ມີຜົນຜະລິດຄຸນນະພາບສູງປະມານ 3,980 ໂຕນ. ຕອນທ້າຍ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ. ທ່ານໄດ້ຍ້ອງຍໍຊົມເຊີຍສວນທຸລຽນໂຊກໄຊ ທີ່ປູກທຸລຽນທີ່ມີຄຸນນະພາບ, ສາມາດສົ່ງອອກໄປຕ່າງປະເທດ, ໂດຍສະເພາະແມ່ນ ສປ ຈີນ, ເຊິ່ງເປັນໃບໜ້າໃບຕາໃຫ້ແກ່ປະເທດຊາດບ້ານເມືອງ. ຍ້ອນແນວນັ້ນ, ຕ້ອງຮັກສາມູນເຊື້ອ ແລະ ສືບຕໍ່ຜະລິດໝາກທຸລຽນທີ່ມີຄຸນນະພາບສູງ, ສະອາດ, ປອດສານພິດ, ສານເຄມີ, ໄດ້ມາດຕະຖານຂອງການສົ່ງອອກ, ໂດຍສະເພາະສົ່ງໄປ ສປ ຈີນ ແລະ ຈຳໜ່າຍພາຍໃນ. ຈາກນັ້ນຕ້ອງປະກອບສ່ວນໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນຢູ່ທ້ອງຖິ່ນ, ເອົາໃຈໃສ່ຂະຫຍາຍພັນທຸລຽນໃຫ້ເປັນພັນເອກະລັກສະເພາະຂອງສວນ. ພ້ອມນີ້, ທ່ານຍັງໄດ້ເນັ້ນໜັກໃຫ້ກະຊວງ, ພະແນກການທີ່ກ່ຽວຂ້ອງຂອງແຂວງເມືອງ ຕ້ອງເອົາໃຈໃສ່ໃນການສະໜັບສະໜູນ, ຊຸກຍູ້ສົ່ງເສີມ, ຊອກຕະຫຼາດຈຳໜ່າຍ, ຊ່ວຍເຫຼືອທາງດ້ານເຕັກນິກວິຊາການໃນການບົວລະບັດຮັກສາ ເພື່ອໃຫ້ສວນທຸລຽນໂຊກໄຊເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.